ສະບາຍດີ ສະບາຍດີພີ່ນ້ອງໝົດສູ່ສູ່ຄົນເນາະ. ມື້ນີ້ຈະພາທຸກຄົນທ່ຽວຊົມເບິ່ງເມືອງໄຊສະຖານເນາະ. ຕອນນີ້ກໍແມ່ນຢູ່ທີ່ຂົວຄອນປຽດເນາະ, ຂົວບ້ານຄອນປຽດ ຈະມຸ່ງໜ້າຂຶ້ນສູ່ເມືອງໄຊສະຖານ. ຈະພາທຸກຄົນໄປເບິ່ງເນາະ, ເຮົາຈະຖ່າຍຕາມທາງໄປເນາະ. ຕອນນີ້ກໍແມ່ນຈາກໄຊຍະມາເຖິງຈຸດນີ້ກໍ 30 ກິໂລເນາະ. ຈາກນີ້ໄປຫາຕົວເມືອງໄຊສະຖານກໍອີກປະມານ 30 ກິໂລເນາະ, ເພາະວ່າຈຸດນີ້ຈະເປັນເຄິ່ງທາງລະຫວ່າງໄຊຍະຫາໄຊສະຖານເນາະ. ບ້ານນີ້ຈະເປັນບ້ານສຸດທ້າຍຂອງເມືອງໄຊຍະເນາະ ໃນເສັ້ນທາງຂຶ້ນສູ່ເມືອງໄຊສະຖານ. ອັນນີ້ເປັນບ້ານຄອນປຽດເນາະ. ຄືຈຸດນີ້ເປັນຊາຍແດນເນາະ, ຊາຍແດນລະຫວ່າງເມືອງໄຊສະຖານກັບເມືອງໄຊຍະບູລີ. ຕອນນີ້ເຮົາຢູ່ຂົວ, ອັນນີ້ຈະເປັນຂົວເຫຼັກປະສົມໄມ້, ຂົວຮາວເຫຼັກ. ອັນນີ້ເອີ້ນຂົວຄອນປຽດເນາະ, ເປັນແມ່ນ້ຳຮຸ່ງ. ຂົວນີ້ກໍຍາວເຕີບ ປະມານ 40 ແມັດ 50 ແມັດເນາະ ຂົວນີ້. ບໍ່ເຫັນ ບໍ່ຮູ້ວ່າເພິ່ນຂຽນຄວາມຍາວຂອງຂົວໄວ້ຫຼືບໍ່ເນາະ, ບໍ່ໄດ້ເບິ່ງ. ນ້ຳກໍຈະໃສໆເນາະຊ່ວງນີ້ ເພາະວ່າເປັນຊ່ວງໜ້າແລ້ງ, ຊ່ວງໜ້າແລ້ງ ນ້ຳບົກນ້ຳແຫ້ງເນາະ, ຖືວ່ານ້ຳກໍໃສ. ດຽວຊິໃຫ້ທຸກຄົນເບິ່ງແມ່ນ້ຳເນາະ. ນີ້ເນາະ ນ້ຳຖືວ່າໃສອີ່ຫຼີ ນ້ຳໃນຊ່ວງນີ້ ເພາະວ່າມັນເປັນໜ້າແລ້ງ ແມ່ນ້ຳຖືວ່າມັນເປັນຫີນ. ອັນນີ້ຈະເປັນທາງດ້ານລຸ່ມຂອງຂົວເນາະ. ສອງແມ່ລູກກຳລັງສອນຢູ່ຫັ້ນເນາະ, ເພິ່ນສອນຢູ່ດ້ານລຸ່ມ. ນ້ຳຄືວ່າເຢັນໃສ. ຈັ່ງໃດດຽວເຮົາຄົນລົງໄປເບິ່ງທາງດ້ານລຸ່ມ. ຊ່ວງນີ້ນ້ຳຈະໜ້ອຍແດ່ໜ້ອຍໜຶ່ງເນາະ ເພາະວ່າມັນເປັນໜ້າແລ້ງ. ຖ້າໜ້າຝົນນີ້ຄືວ່າອັນນີ້ມັນຈະຖ້ວມໝົດເລີຍເນາະ, ຊ່ວງໜ້າຝົນຈະຖ້ວມໝົດເລີຍ. ນ້ຳກໍຈະເປັນສີແດງ, ແຕ່ວ່າໜ້ານີ້ຄືວ່ານ້ຳໃສ ນ້ຳໜ້ອຍເນາະ. ໄປທາງດ້ານນີ້ເນາະ ແມ່ນຂຶ້ນສູ່ເມືອງໄຊສະຖານ, ຈະມີປ້າຍຂອງເມືອງໄຊສະຖານຈະຢູ່ທາງດ້ານເທິງຫັ້ນເນາະ. ໄປທາງດ້ານນີ້ຈະແມ່ນມາແຕ່ເມືອງໄຊຍະບູລີ. ດຽວເຮົາຄົນເບິ່ງເນາະ, ເຮົາຄົນຕິດຕາມຮັບຊົມເບິ່ງເສັ້ນທາງໄປເນາະ, ເພາະວ່າຂຶ້ນສູ່ເມືອງໄຊສະຖານ ມັນສ່ວນຫຼາຍມັນຈະເປັນພູ ເປັນທາງທີ່ຄົດຄ້ຽວເນາະ. ຕິດຕາມນຳກັນ. ນີ້ນ້ຳ ໂອ້ ເຢັນອີ່ຫຼີເລີຍ. ນ້ຳໃສໆເນາະ. ນີ້ສອງແມ່ລູກເພິ່ນກຳລັງສອນຢູ່ທາງດ້ານລຸ່ມເນາະ, ລູກສາວນ້ອຍກັບແມ່ສອງຄົນ. ດຽວເຮົາຄົນຍ່າງໄປເລີຍ ໄປເບິ່ງເນາະ ວ່າເພິ່ນສອນໄດ້ຫຼືບໍ່, ລອງໄປຖາມເບິ່ງ. ນີ້ເພິ່ນສອນຢູ່ຫັ້ນນະ, ດຽວເຮົາໄປເບິ່ງວ່າເພິ່ນໄດ້ຫຼືບໍ່ເນາະ. ເດ້ ສອງແມ່ລູກສອນຫວາ? ໄດ້ຢູ່ບໍ່? ບໍ່ມີ. ເມື່ອກີ້ນີ້ເຫັນເຂົາເຈົ້າສອນຢູ່ເທິງຫັ້ນ ເຫັນເຂົາໄດ້ຫຼາຍຢູ່ເດ້. ສອນໄດ້ປາຫຍັງ? ປາທັນ. ນີ້ເພິ່ນຢູ່ຝັ່ງນັ້ນພຸ້ນເນາະ. ມາແວະຫຼິ້ນຊີ້ແຫຼະ ໄປໄຊຍະມາ. ມີສອງຄົນແມ່ລູກເພິ່ນມານຳກັນ. ນ້ຳ ອັນນີ້ເປັນຫາດ ເປັນຫາດ ນີ້ໝາເພິ່ນ. ອີຈຸ້ງບໍ່ໄດ້ຫວາ? ອີຈຸ້ງບໍ່ມີ. ໂອ້ ນ້ຳໃສອີ່ຫຼີເນາະ. ນ້ຳຈຸດນີ້ນີ້ຂຽວຢູ່ ເລິກເດ້ເນາະ ເຮົາບໍ່ໄດ້ຂ້າມໄປນຳ ເພາະວ່ານ້ຳມັນເປັນຫາດແກ້ງ ໄຫຼແຮງເຕີບ ເພາະວ່າເຮືອນສອນຢູ່ອີກຟາກໜຶ່ງ ບໍ່ໄດ້ຂ້າມໄປເບິ່ງເຮືອນສອນ. ນີ້ເປັນຂົວຫັ້ນເນາະ ຢູ່ດ້ານລຸ່ມ ອັນນີ້ເຮົາຢູ່ດ້ານລຸ່ມຖ່າຍ. ຖືວ່ານ້ຳນີ້ໃຫຍ່ ເຢັນ ໃສອີ່ຫຼີ. ນີ້ເນາະ ຍິນດີຕ້ອນຮັບສູ່ເມືອງໄຊສະຖານ. ນີ້ເປັນປ້າຍຂອງເມືອງໄຊສະຖານເນາະ ເພາະວ່າຫຼັງຈາກທີ່ເຮົາຂ້າມນ້ຳມາແລ້ວ ຂຶ້ນຕໍ່ຈາກນີ້ໄປຈະເປັນແດນຂອງເມືອງໄຊສະຖານເນາະ. ຈະພາຄົນຂຶ້ນຕິດຕາມຮັບຊົມເບິ່ງໃນເສັ້ນທາງເຮົາໄປເນາະ. ເນາະ ທາງດ້ານເທິງມັນຈະເປັນສອງແຍກເນາະ ແຍກທາງດ້ານຊ້າຍຈະແມ່ນໄປສູ່ເມືອງໄຊສະຖານ ແລ້ວກະທາງດ້ານຂວາຈະໄປອີກບ້ານໜຶ່ງເນາະ ຈະໄປຫາບ້ານມີໄຊເນາະ ໄປທາງຂວາ. ສ່ວນແຍກທາງຊ້າຍຈະແມ່ນໄປທາງຕົວເມືອງໄຊສະຖານ. ຜູ້ຄົນເພິ່ນມາເຮັດທັງໄຮ່ທັງສວນ ຕອນສວນ. ເລີຍ ເລີຍ ເພິ່ນກິນເຫຼົ້າຢູ່ຂ້າງທາງເນາະ ເພິ່ນເອີ້ນ ໂອເຄ. ນີ້ເນາະ ທາງມັນກໍຈະຄົດຄ້ຽວໄປແດ່ເນາະ ເພາະວ່າເປັນເສັ້ນທາງປູຢາງ ແຕ່ວ່າບາງບ່ອນມັນກໍເປ່ເພແດ່ແລ້ວເນາະ. ທາງກໍແບບນີ້ແຫຼະເນາະ ຄົດຄ້ຽວ ພູທາງຊັນ. ຈະຂີ່ຄົນດຽວ ຫຼື ຂີ່ສອງຄົນກໍຕ້ອງໄດ້ໃສ່ເລັ່ງໜຶ່ງເນາະ ເພາະວ່າມັນຊັນອີ່ຫຼີ. ອີກຢ່າງມັນກໍເປັນທາງທີ່ຄົດຄ້ຽວແດ່. ຊ່ວງນີ້ກໍອາກາດກໍຈະມົວໆໜ້ອຍໜຶ່ງເນາະ ເພາະວ່າເປັນຊ່ວງທີ່ເພິ່ນຈູດໄຮ່ຈູດສວນເນາະ ກະກຽມການປູກຝັງ. ນີ້ເນາະ ທາງແຍກ ມັນຈະເປັນສາມແຍກເນາະ. ໄປທາງດ້ານຊ້າຍນີ້ຈະແມ່ນໄປສູ່ຕົວເມືອງໄຊສະຖານເນາະ, ໄປທາງດ້ານຂວາເນາະ 13.5 ກິໂລແມັດ ຈະເປັນໄປສູ່ບ້ານມີໄຊເນາະ. ນີ້ເປັນສາມແຍກຢູ່ກາງພູເລີຍ. ໝ່ອງນີ້ກະມັນເປັນທາງນີ້ ຄ້ຽວ ຄົດຄ້ຽວອີ່ຫຼີເນາະ, ແຕ່ວ່າທາງນີ້ເປ່ເພຫຼາຍເຕີບໃນຈຸດນີ້. ຕິດຕາມໄປເບິ່ງນຳກັນທຸກຄົນ. ໂຕ ອນນີ້ກໍມາຮອດບ້ານປາກລ່ອງເນາະ ບ້ານປາກລ່ອງ ເມືອງໄຊສະຖານ ບ້ານແບບຢ່າງຍຸຕິການຫາປາເລື່ອນລອຍ. ອັນນີ້ກໍຈະເປັນຫ້ອງການບ້ານເນາະ ຫ້ອງການບ້ານຂອງບ້ານປາກລ່ອງ ຈະເປັນບ້ານທີ່ຢູ່ຈອມພູອີກໜ່ວຍໜຶ່ງເນາະ. ຕອນນີ້ບ້ານເຮືອນຂອງເພິ່ນ ສ່ວນຫຼາຍກໍຈະເປັນເຮືອນກໍ່ເຮືອນ ເປັນເຮືອນຊັ້ນດຽວເນາະ ເຮືອນຊັ້ນດຽວທີ່ເພິ່ນປຸກສ້າງຂຶ້ນມາໃໝ່ຈຳນວນຫຼາຍເລີຍ ເພາະເມື່ອກ່ອນຈະເປັນເຮືອນຮ້ານເຮືອນໄມ້ ແຕ່ມາປັດຈຸບັນນີ້ກະໄດ້ປັບປຸງປ່ຽນແປງໃໝ່ເປັນເຮືອນກໍ່ ແຕ່ວ່າຈະເປັນເຮືອນກໍ່ຊັ້ນດຽວເນາະ ຈຳນວນຫຼາຍ. ນີ້ຈະເປັນບ້ານທີ່ຕິດຕາມທາງທີ່ເຮົາຈະຂຶ້ນໄປສູ່ເມືອງໄຊສະຖານເລີຍເນາະ. ເພິ່ນເຮັດຕູບນ້ອຍຢູ່ຂ້າງທາງນີ້ເນາະ ສາມຕູບ ແຕ່ວ່າມັນເກົ່າລະ ຫຼັງຄາພັງໝົດລະ. ນີ້ກໍຈະເປັນແຜນທີ່ຂອງບ້ານ. ນີ້ເນາະ ນີ້ເປັນແຜນທີ່ຂອງບ້ານເພິ່ນ. ທາງດ້ານເທິງຈະແມ່ນບ້ານມີໄຊເນາະ ຄືຕົວແຍກທີ່ເຮົາຂຶ້ນມາກ່ອນໜ້າຫັ້ນເນາະ. ທາງດ້ານເໜືອຈະແມ່ນບ້ານມີໄຊ ແລ້ວກະທາງດ້ານຊ້າຍຈະເປັນບ້ານສັນແຕ ແລ້ວກະທາງດ້ານລຸ່ມຈະແມ່ນຕໍ່ສູ່ເມືອງໄຊຍະບູລີເນາະ. ນີ້ເປັນແຜນວາດຂອງບ້ານເພິ່ນເນາະ. ດຽວເຮົາຄົນໄປຕໍ່ເນາະ ເຮົາຈະໄປທາງນີ້ເນາະ ຈະໄປທາງນີ້ ຈະແມ່ນໄປສູ່ເມືອງໄຊສະຖານ. ຕອນນີ້ເຮົາກໍມາຮອດບ້ານສັນແຕແລ້ວເນາະ. ຕົວນີ້ຈະແມ່ນບ້ານສັນແຕ ດຽວຊູມໃຫ້ທຸກຄົນເບິ່ງ. ນີ້ເນາະ ຄືວ່າບ້ານເຮືອນຂອງແຕ່ລະບ້ານສ່ວນໃຫຍ່ຈະແມ່ນຕັ້ງຢູ່ຕາມໂນນພູເນາະ ເພາະວ່າມັນບໍ່ຄ່ອຍຈະມີພື້ນທີ່ຮາບຮຽງ ເພາະວ່າເມືອງນີ້ຈະເປັນເມືອງທີ່ມີແຕ່ພູເຂົາເນາະ ເພາະວ່າເຮົາຫຼຽວໄປຊ້າຍຂວາ ຄືວ່າລ້ວນແລ້ວແຕ່ມີແຕ່ພູເຂົາທັງໝົດ. ບ້ານແຕ່ລະບ້ານກໍຈະແມ່ນຕັ້ງຢູ່ຕາມລະຫວ່າງ ບໍ່ແມ່ນຢູ່ລະຫວ່າງເນາະ ຈະຕັ້ງຢູ່ຕາມໂນນພູເລີຍເນາະ ຕາມລຽບແຄມທາງ. ນີ້ເພິ່ນກຳລັງຖາງໄຮ່ຢູ່ສອງຄົນ ແບບເພິ່ນຈູດແລ້ວມັນໄໝ້ບໍ່ທັນໝົດເນາະ. ສອງຄົນເພິ່ນຖາງຢູ່ຫັ້ນ ອາດຈະແມ່ນສອງຜົວເມຍເນາະ ຊ່ວຍກັນຖາງ. ຄືວ່າຊ່ວງນີ້ກະແມ່ນເປັນຊ່ວງໜ້າແລ້ງ ເປັນການກະກຽມການເຮັດໄຮ່ເຮັດສວນເນາະ. ໄຮ່ເພິ່ນກະຈູດໝົດແລ້ວ ມີແຕ່ມາເຫາະເກັບມ້ຽນຂີ້ເຫຍື້ອ. ຕອນນີ້ເຮົາກໍມາຮອດບ້ານສະແໝະ ອັນນີ້ແຕ່ກ່ອນເພິ່ນເອີ້ນບ້ານສະນຽມເນາະ ຈະເປັນບ້ານສະແໝະໃຫຍ່ ແຕ່ວ່າມັນຈະຫ່າງຈາກອີກບ້ານໜຶ່ງ ຈະເປັນບ້ານນ້ອຍ ເປັນບ້ານທີ່ຂຶ້ນກັບ ເພາະວ່າຢູ່ບ້ານໃຫຍ່ຈະແມ່ນຢູ່ອີກໂນນໜຶ່ງ ຕົວນີ້ຈະແມ່ນເປັນບ້ານ ເຂົາຈະເອີ້ນບ້ານສະນຽມ. ໂອ້ຍ ເປັນຕາຢ້ານ. ສະບາຍດີ. ເກັບ ອັນນີ້ ເອົາໄປເຮັດຊາຫວາ ຕົວນີ້ນະ ຊ ເຮັດສາແຫ້ງຫັ້ນບໍ່? ເກັບເອົາແນວໃດເຂົ້າມານີ້? ເອົາແຕ່ໃບອ່ອນໆນີ້. ເກັບດົນປານໃດຈຶ່ງເກັບເທື່ອໜຶ່ງ? ອາທິດໜຶ່ງ. ອາທິດລະເທື່ອ. ສົມມຸດວ່າດິບນີ້ 10 ກິໂລ ເຮົາໄປຕາກແຫ້ງໄດ້ປະມານຈັກກິໂລ? 4 ໂລດິບຕໍ່ 1 ໂລແຫ້ງ. 4 ກິໂລດິບຕໍ່ 1 ໂລແຫ້ງ. ເອີ ກໍບໍ່ຫຼຸດຫຼາຍເນາະ. ດຽວນີ້ເອົາໄປຂາຍທາງໃດ ຫຼືວ່າມີຄົນມາຮັບຊື້? ບໍລິສັດຊື້. ບໍລິສັດອາລີນີ້ຕິຮັບຊື້ນະ? ບໍ່ແມ່ນ. ບໍລິສັດຈຳປາຄຳ. ຈຳປາຄຳ. ເພິ່ນຮັບຊື້ກິໂລເທົ່າໃດດຽວນີ້? 30 ປາຍ 35. 35. ກິໂລດິບຫວາ 35 ນີ້? ແມ່ນ. ອໍ ບໍ່ໄດ້ຕາກແຫ້ງຂາຍຫວາດຽວນີ້? ບໍ່. ຂາຍກິໂລດິບເລີຍເນາະ. ມີຈັກຕົ້ນສວນຂອງເຈົ້ານີ້? ຫຼາຍຕົ້ນ. ຫຼາຍ. ເກັບໃນຮອບໜຶ່ງນີ້ໄດ້ປະມານຈັກກິໂລ? ຮະ? ປະມານ 50 ໂລໄດ້ບໍ່ ຕໍ່ຮອບໜຶ່ງ? ໄດ້ບໍ່ ຫຼືວ່າເຖິງ 100 ພຸ້ນ? ບໍ່ເຖິງ. ບໍ່ ແມ່ນສວນກວ້າງເພິ່ນ. ແລ້ວໂຕດ້ານເທິງນີ້ເດ ແມ່ນຂອງເຈົ້າບໍ່? ບໍ່ ນີ້ເຂົາເກັບຢູ່ຫັ້ນຫຼາຍ. ບໍ່ໄດ້ຂຶ້ນຫວາ ບໍ່ໄດ້ກ່າຍຂຶ້ນເທິງ. ນີ້ເນາະທຸກຄົນ ເພິ່ນກຳລັງເກັບໃບ ອັນນີ້ເອີ້ນສາໝຽງເນາະ ແມ່ນກົກໝຽງແມ່ນບໍ່ນີ້? ເປັນໝຽງເນາະ ທີ່ເພິ່ນເກັບເອົາໃບອ່ອນໄປເຮັດສາໝຽງຫັ້ນ. ອັນນີ້ແມ່ນຖືວ່າແມ່ນສວນຊາທັງໝົດເລີຍ. ຄົນໃນທ້ອງຖິ່ນເພິ່ນຈະມັກເອົາໄປເຮັດໝຽງເນາະ ແຕ່ວ່າອັນນີ້ທາງບໍລິສັດເພິ່ນຮັບຊື້ ເພິ່ນຈະເກັບເອົາໃບອ່ອນໄປຂາຍໃຫ້ທາງບໍລິສັດເອົາໄປເຮັດເປັນຊາແຫ້ງເນາະ. ນີ້ເນາະ ທາງດ້ານເທິງຖືວ່າກວ້າງອີ່ຫຼີ ເປັນສວນຊາທັງໝົດເລີຍ. ຖືວ່າອາທິດລະເທື່ອແມ່ນບໍ່ ເກັບນີ້? ໜ້າຝົນກໍຄືກັນຫວາ ຊ່ວງໜ້າຝົນນະ? ເຂົາບໍ່ມາຊື້ບໍລິສັດ. ອໍ ເຂົາຊື້ແຕ່ໜ້າແລ້ງນີ້. ອໍ ກິໂລໜຶ່ງ 35,000. ໂອ້ ຮອບໜຶ່ງກໍໄດ້ຫຼາຍເຕີບເນາະ ຄັນວ່າຮອດ 40-50 ກິໂລຂຶ້ນເມືອນະ. ນີ້ເນາະທຸກຄົນ ນີ້ເປັນສວນຊາອີກເຈົ້າໜຶ່ງ ຄືວ່າສວນໃຫຍ່ສວນກວ້າງອີ່ຫຼີ ເຂົາຈະປູກເປັນສວນທີ່ຢູ່ແຄມທາງເລີຍເນາະ. ເຂົາຈະເກັບເອົາແຕ່ຍອດອ່ອນມັນ. ເພິ່ນວ່າອາທິດໜຶ່ງເພິ່ນເກັບເທື່ອໜຶ່ງເນາະ ຕອນນີ້ເນາະ. ເພິ່ນຈະ ເພາະວ່າບໍລິສັດເພິ່ນຮັບຊື້ພຽງແຕ່ຊ່ວງໜ້າແລ້ງເນາະ. ທັງສອງຟາກຝັ່ງເລີຍ ກໍແມ່ນສວນຊາໝຽງທັງໝົດ. ເພິ່ນຂຶ້ນເກັບເອົາເນາະ ມັນຢູ່ສູງ. ເພິ່ນມາຮັບຊື້ຢູ່ບ້ານນີ້ເລີຍຫວາ ຫຼືວ່າເອົາໄປຂາຍໃຫ້? ມາຮັບຊື້ເອົາຢູ່ບ້ານນີ້. ມາຮັບຊື້ເອົາທຸກມື້ເລີຍແມ່ນບໍ່? ກົກອັນຊາພັນປີຢູ່ໃສກໍ ເຫັນປ້າຍມັນ ຢູ່ກອງລຸ່ມ. ລົງໄປລຸ່ມນີ້ບໍ່? ແມ່ນ. ເອີ ຍັງບໍ່ເຄີຍເຂົ້າໄປເບິ່ງຈັກເທື່ອ ມີແຕ່ຂີ່ລົດກາຍໄປມາຢູ່. ປັດຈຸບັນນີ້ກໍຍັງຢູ່ຫວາ? ຍັງຫວາ? ຍັງຢູ່. ກົກໃຫຍ່ບໍ່? ສ່ຳຂານີ້. ສ່ຳຂາ. ບໍ່ ມັນກໍຊິຮອດຫວາ 1000 ປີ? ຮອດຫວາ? ຮອດອີ່ຫຼີຫວາ? ອາຍຸຍືນເດ້ເນາະ ອັນຕົ້ນໄມ້ພືດຊະນິດນີ້ເນາະ. ຄືສວນອັນທີ່ຂອງເຈົ້າເກັບຢູ່ນີ້ນີ້ ອາຍຸປະມານຈັກປີແລ້ວນີ້? ຍັງບໍ່ທັນເກີດເທື່ອ. ໂອ້ ຕັ້ງແຕ່ລຸ້ນພໍ່ລຸ້ນແມ່ພຸ້ນນະຫວາ? ແມ່ນ. ປາ ເບິ່ງກົກກໍບໍ່ໄດ້ໃຫຍ່ຈັກໜ້ອຍເນາະ. ມາເປັນເຊັ່ນຄົນແລ້ວ ເບິ່ງກົກກໍຄືວ່າຍັງນ້ອຍໆຢູ່. ຄິດວ່າລຸ້ນພວກເຈົ້າເປັນຄົນປູກເອງ ບໍ່ແມ່ນເນາະ? ບໍ່ແມ່ນ. ເອີ ເປັນພືດທີ່ມີອາຍຸຍາວນານຂະໜາດ. ມັນບໍ່ຕ້ອງການນ້ຳຫຼາຍເນາະ ເພາະວ່າເປັນພືດທີ່ຕ້ອງການແສງສະຫວ່າງ. ເຂົ້າໃຈ ໄປກ່ອນ. ນີ້ເນາະ ເພິ່ນປ້າຍເຂົ້າໄປນີ້ ທາງເຂົ້າຕົ້ນຊາ 1000 ປີ 500 ແມັດ ຈະແມ່ນເຂົ້າໄປດ້ານໃນ. ອັນນີ້ແມ່ນສວນຊາທັງໝົດເລີຍ. ໂອ້ເນາະ ເສັ້ນທາງທີ່ເຮົາເຫັນຢູ່ ມັນຈະເປັນເສັ້ນທາງຂຶ້ນສູ່ຕົວເມືອງໄຊສະຫານເນາະ. ຊ່ວງນີ້ເພິ່ນກະກຳລັງກໍ່ສ້າງສ້ອມແປງເຮືອນເນາະ. ຫຼາຍບ້ານຫຼາຍເຮືອນເພິ່ນກຳລັງສ້ອມແປງເຮືອນເນາະ. ນີ້ເຫັນບໍ່ ບ້ານສະເໝັນບໍ່ນີ້. ຕົວນີ້ກໍຈະເປັນທາງແຍກອີກ ທາງໄປອີກບ້ານໜຶ່ງເນາະ ບ້ານສະໝະ 9 ກິໂລແມັດເນາະ. ເສັ້ນທາງຄົດໂຄ້ງທາງດ້ານລຸ່ມຈະແມ່ນເສັ້ນທາງທີ່ຂຶ້ນສູ່ຕົວເມືອງໄຊສະຫານເນາະ. ນີ້ ຕອນນີ້ເຮົາກຳລັງຂີ່ລົດລົງໄປເນາະ ລົງສຸດຫ້ວຍ ລົງໄປສຸດຫ້ວຍແລ້ວກໍຈະແມ່ນຂຶ້ນເນາະ ຂຶ້ນໄປຫາຕົວເມືອງຫັ້ນ. ອັນນີ້ແມ່ນເສັ້ນທາງຕົວລົງໄປ ແລ້ວກໍລົງມາໃກ້ຈະຮອດຫ້ວຍແລ້ວ ເປັນໂຄ້ງສຸດທ້າຍລະ ທີ່ລົງສູ່ຫາຫ້ວຍນ້ຳເນາະ. ອັນນີ້ເອີ້ນນ້ຳຫຍັງວະ? ລືມຊື່. ອຸ້ຍໆ ເບກດີໆເດີ. ນ້ຳປວດເນາະ ນີ້ເອີ້ນວ່ານ້ຳປວດ ຈະເປັນນ້ຳໃຫຍ່ເຕີບ. ລົງສຸດຮອດຫ້ວຍນີ້ ແລ້ວກໍຈະແມ່ນຂຶ້ນຢ່າງດຽວເນາະ ຈົນຮອດຕົວເມືອງໄຊສະຫານເລີຍ. ນີ້ເນາະ ອັນນີ້ເອີ້ນຂົວນ້ຳປວດ. ຫຼັງຈາກລົງສຸດ ເຮົາກໍຈະຂຶ້ນຢ່າງດຽວເນາະ ບາດນີ້ ຂຶ້ນຈົນຮອດຈອມເພິງເລີຍ. ເລກ 1 ສະຖານດຽວ. ທັງພູຊັນ ແລ້ວກະທາງໂຄ້ງເນາະ ມັນຈຶ່ງຈະໃສ່ແຕ່ເລກ 1 ແຕ່ວ່າເລກ 3 ເລກ 4 ນີ້ສະບາຍເລີຍ. ຕອນນີ້ເຮົາກໍຂຶ້ນມາໃກ້ຈະຮອດຕົວເມືອງໄຊສະຖານເນາະ. ອັນນີ້ຈະເປັນບ້ານດອຍກາວເນາະ ບ້ານທີ່ເປັນຕົວເມືອງຂອງໄຊສະຖານ. ຫຼັງຈາກທີ່ເຮົາລົງຈາກບ້ານສຳແຕລົງມາຫາຫ້ວຍເນາະ ສຸດຫ້ວຍແລ້ວກໍຂຶ້ນມາ ຫຼັງຈາກຂຶ້ນມາແລ້ວແມ່ນເທິງສຸດຂອງຈອມພູ ທີ່ກໍຈະເປັນຕົວເມືອງຂອງໄຊສະຖານເນາະ. ເພາະວ່າໄລຍະທາງມັນຈະຍາວເຕີບ ເຮົາກະຕັດມາຖ່າຍເອົາຢູ່ທີ່ຕົວເມືອງນີ້ເລີຍ. ຍັງອີກໜ້ອຍໜຶ່ງກໍເຖິງເນາະ ເພາະວ່າຍັງອີກບໍ່ໄກຫຼອກ ເພາະວ່າໂຄ້ງນີ້ກະເປັນໂຄ້ງສຸດທ້າຍແລ້ວ ທີ່ຈະຂຶ້ນສູ່ຕົວເມືອງໄຊສະຖານ ເຂົ້າສູ່ຕົວບ້ານຫັ້ນເນາະ. ດຽວຈະພາທຸກຄົນໄປຕິດຕາມຮັບຊົມເບິ່ງເນາະ ເພາະວ່າຈັກໜ້ອຍເຮົາຈະໄປແວ່ເບິ່ງຈຸດຊົມວິວເນາະ ເພາະວ່າດຽວນີ້ກະໃກ້ຈະເຖິງແລ້ວ ເພາະວ່າຈຸດຊົມວິວຈະຢູ່ດ້ານເທິງຫັ້ນ. ດ້ານເທິງຫັ້ນກໍຈະເປັນຈຸດຊົມວິວເນາະ ຈຸດຊົມວິວດອຍກາວ ແລ້ວເຮົາຊິພາຄົນໄປແວ່ເບິ່ງເນາະ ຈະຂຶ້ນຢູ່ທາງນັ້ນ ຝັ່ງພູຝັ່ງນັ້ນເນາະ. ຕອນນີ້ເຮົາກໍມາເຖິງຈຸດຊົມວິວດອຍກາວແລ້ວເນາະທຸກຄົນເນາະ. ເສັ້ນທາງທາງດ້ານຫຼັງກໍຈະແມ່ນມາແຕ່ໄຊຍະບູລີເນາະ ເສັ້ນທາງດ້ານຫຼັງເນາະ ມັນເຫຼື້ອມອີ່ຫຼີນີ້ເນາະ. ເສັ້ນທາງທາງດ້ານຫຼັງຈະແມ່ນມາແຕ່ເມືອງໄຊຍະບູລີ. ຕອນນີ້ກໍ 3 ໂມງເຄິ່ງ 3 ໂມງເຄິ່ງຂອງຕອນແລງເນາະ ແດດກ້າອີ່ຫຼີ. ພາທຸກຄົນເບິ່ງອ້ອມຮອບ. ຈຸດຊົມວິວຂອງຕົວເມືອງດອຍກາວ ກໍມີຫຼາຍຜູ້ຫຼາຍຄົນມາເນາະ. ຈະມີຮ້ານເນາະ ເພິ່ນເຮັດຮ້ານອາຫານຢູ່ດ້ານເທິງນີ້ເນາະ. ກຳລັງມີຄົນຢູ່ສັງສັນ ແຕ່ວ່າມື້ນີ້ບໍ່ມີຜູ້ຄົນມາຫຼາຍເນາະ ມື້ນີ້ເນາະ ແດດອີ່ຫຼີ. ດຽວພາທຸກຄົນເບິ່ງທາງດ້ານໜ້າເນາະ. ອັນນີ້ກໍຈະເປັນຕົວເມືອງຂອງໄຊສະຖານເນາະ ທາງດ້ານໜ້າກໍຈະແມ່ນຫ້ອງການຕ່າງໆ ລຽນໄປຕາມແຄມທາງເລີຍ. ບ້ານຂອງປະຊາຊົນກໍຈະຢູ່ທາງດ້ານນີ້ ຫ້ອງການຕຳຫຼວດ ໂຮງໝໍ. ເປັນເມືອງທີ່ຕັ້ງຢູ່ຈອມພູເຂົາເລີຍເນາະ. ອັນນີ້ກໍຈະເປັນພື້ນທີ່ທີ່ເພິ່ນກະກຽມໃນການເຮັດໄຮ່ເຮັດສວນເນາະ ເປັນຈູດຖາງລຽບຮ້ອຍແລ້ວ ລໍຖ້າແຕ່ຝົນຕົກມາແລ້ວກໍແມ່ນໃສ່ເຂົ້າເນາະ. ອາກາດຍາມນີ້ກໍຈະແມ່ນມົວໆແດ່ ເພາະວ່າເປັນຊ່ວງໃນການກະກຽມໃນການເຮັດໄຮ່ເຮັດສວນເນາະ. ວິວອ້ອມຮອບເລີຍ. ຜູ້ຄົນກໍມາຫຼາຍຢູ່ ແຕ່ວ່າມື້ນີ້ນີ້ກໍຫຼາຍ ແຕ່ບໍ່ຫຼາຍປານໃດເນາະ. ວິວໂດຍລອບ. ອາກາດຖືວ່າເຢັນດີ ລົມພັດເນາະມື້ນີ້ເນາະ. ອັນນີ້ກໍຈະເປັນຈຸດທີ່ເພິ່ນເຮັດໄວ້ໃຫ້ຫຼາຍຜູ້ຫຼາຍຄົນມາຖ່າຍຮູບເນາະ. ແຕ່ລະຄົນທີ່ມາຢ້ຽມຊົມເມືອງໄຊສະຖານກໍຈະບໍ່ພາດທີ່ຈະຂຶ້ນມາຖ່າຍຮູບຢູ່ຈຸດນີ້ເນາະ. ຈຸດຊົມວິວດອຍກາວ ພູເຂົາທະເລໝອກ ແລະ ຕົ້ນຊາໃຫຍ່ພັນປີເນາະ. ຄືຕົ້ນຊາໃຫຍ່ພັນປີ ຄືໂຕທີ່ເຮົາມາເມື່ອກີ້ນີ້ເນາະ ແຕ່ວ່າບໍ່ໄດ້ແວ່ເບິ່ງ. ນີ້ເນາະ ຈຸດຊົມວິວ ຜູ້ໃດໄດ້ມາທ່ຽວມາຢາມເມືອງໄຊສະຖານກໍສາມາດມາເບິ່ງມາຊົມກັນໄດ້ເນາະ. ຖືວ່າເປັນເມືອງແຫ່ງພູເຂົາທະເລໝອກທັງໝົດເລີຍເນາະ. ແຕ່ວ່າລະດູນີ້ ຕອນນີ້ນີ້ກໍຄືເປັນຊ່ວງທີ່ເພິ່ນຈູດປ່າຈູດໄຮ່ເນາະ ຈູດກະກຽມການເຮັດໄຮ່ ມັນກໍຈະບໍ່ມີໝອກ ຈະເປັນໝອກຄວັນຫຼາຍກວ່າເນາະ. ຖ້າເປັນໜ້າໜາວນີ້ຖືວ່າຈະມີໝອກ ເປັນ ນໝອກນ້ຳ ຄືວ່າງົດງາມອີ່ຫຼີເນາະ ໃນຊ່ວງໜ້າໜາວ ໜ້າໜາວ ໜ້າຝົນ. ເອົາ ສຳລັບຄລິບນີ້ກໍຈະຈົບປະໄວ້ພຽງສ່ຳນີ້ເນາະ. ແນວໃດກໍຝາກກົດໄລ ກົດ Subscribe ໃຫ້ແດ່ເດີແຕ່ລະຄົນເນາະ. ບາຍບາຍ.